ເຮັດກິນກະເລັງມື້ລະ ສອງຄົນພັກລະ. ລ້າງເຈົ້າເຂົ້າລະ ຢາກໄດ້ຈັງຫວະ. ມີຕຳບໍ່ແຈ່ວກິນກັບຕົ້ມນັ້ນເດ. ຮູ້ຈັກສາເຫດມັນລະ. ຄົມໄວ້ ກອບຄືນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍ່າຜູ້ໄທບ້ານນາ. ມື້ນີ້ໄປຍົກເຫີນນະ ມື້ນີ້ໄດ໋ ໄປຍົກເຫີນຊ່ອຍອັນອ້າຍ ຊ່ອຍເຂົາເຈົ້ານະ. ດຽວຍົກເຫີນເພີ ດຽວຕິດຕາມຮັບຊົມໄປນຳດຽວນະ. ຕອນນີ້ກະກຳລັງຊິອອກເດີນທາງຢູ່. ເອົາ ຕອນນີ້ກະຖືວ່າມາຮອດບ່ອນອັນເຍີະຍົກເຫີນແລ້ວນະ. ນີ້ເຈົ້າຂອງເຫີນກະນາຍພານປາຊິວ. ແນວເລີຍົກບໍ່ເລີຍ້າຍ? ຍ້າຍມາພີ້ ຕູດມາພີ້ຈັກໜ້ອຍນະ. ເຮັດຫຼັງໃໝ່ບໍ່? ເຮັດຫຼັງໃໝ່ຢູ່ພຸ້ນລະ ຢ້ານມັນມີວິດລະ ເຮົາຊິຕູດຫຼັງນີ້ມາພີ້. ເສົາມັນກະໄດ້ແລ້ວແຫຼະ ຈຸກະ ປັບອັນລະດັບທ່ານະ ປັບບ່ອນອັນ ດຽວເອົາຍ້າຍມາທາງນີ້ພີ່ນ້ອງເອີຍ. ອຸປະກອນກະພຸ້ນເຕັມລົດຢູ່ ໄມ້ກະໄດ້. ອ້າຍເພິ່ນກະໄປເວະລະ ອ້າຍເຂົາກະໄດ້ ເພິ່ນຂັບລົດໄຖມາກີ້ນີ້. ນີ້ ອັນນີ້ໄປຫ້ອງ ເພິ່ນຢູ່ຍົກຂຶ້ນນະ. ເອົາ ທີມງານກະຖືວ່າມາຕື່ມອີກແລ້ວສອງຄົນພີ່ນ້ອງເອີຍ ບ່າວແສງເພັດກັບບ່າວບຸນມາ ມາແຕ່ຕັດໄມ້ ໄມ້ໄຜ່. ເຕາະແລ້ວແຫຼະ. ເອົາ ຍຶດຕີນມັນໄວ້ພີ່ນ້ອງເອີຍນີ້. ຍຶດຕີນໄວ້. ໜ້ອຍດຽວເນາະ. ແມ່ນກະຊອກເນາະ. ເຮັດໝາກລໍ້ອັນນີ້ນະ ອັນນີ້ໄດ້ຕັດເອົາເດ້ເນາະ ເບັດ ອັນນີ້ເນາະ. ໂອ້ ຄັກອີ່ຫຼີຝານີ້. ບໍ່ຮູ້ແລ້ວ. ເຂົາລືມແຫຼະ. ເອົາ ທາງນີ້ກະເຮັດຢູ່ເຮັດກິນຢູ່. ໂອ້ ປີ້ງ ລາບເປັດ ທ່າບີບໍ່? ໂຕນີ້ປີ້ງຫົວທ່າບີໂຕນີ້. ໂອ້ ແນວຄັກແລ້ວນີ້. ນີ້ ທາງນີ້ກະກຳລັງປາດ ກຳລັງຊອຍຢູ່. ລາບບໍ່? ມີລາບບໍ່ ຫຼືວ່າຕົ້ມ? ມີລາບແດ່ ຕົ້ມແດ່. ອາດຈະຕົ້ມຫຼາຍ ບັດຢ້ານມັນບໍ່ກິນຫຼາຍຄົນ. ພໍດີແຫຼະ ຕົ້ມກະຊຸດນຳ. ພວກອັນໂຄງກະດູກມັນ ໂຕນີ້ຕົ້ມບໍ່ ໂຕນີ້ນະ? ຕົ້ມເອົາກະດູກມັນ. ເອ້ ພວກຊີ້ນມັນນີ້ກະ ເຄື່ອງລາບກະຢູ່ໃນກະຊາບນີ້. ຜັກນີ້ທີ່ໃນ. ຕົ້ມກະດູກມັນໂຕນີ້. ໂອ້ ມັນເນາະ. ເຮັດກິນກະເລັງມື້ລະ ສອງຄົນພັກລະ. ລ້າງເຍີະເຂົ້າລະ. ໄດ້ 12 ໂມງ. ໂອ້ ຕົ້ມກະຖືວ່າຟົດລະ. ເອົາ. າຍທວດໆ ຫອມຮວນແລ້ວບາດນີ້. ເຮັດເທື່ອລະຫຼັງ ເພິ່ນຄາຫຼັງຄາມັນເດ້. ໄອ້ໜູໄປຊື້ມະນາວກັບມັນມາເລ່ນ ໜູໄດ້ໄປຊື້ໄປເດ້. ອັນນີ້ໂຫລະພາບີນີ້ ເບິ່ງ ຍຳ ຍຳມັນກ່ອນ ປີກມັນ ໂຫມັນ. ໂອ້ ບັນຍາກາດກະລົມມື້ນີ້ນະ ເຮັດວຽກຄັກຢູ່ ເຮັດວຽກກະ. ຍຳໂຫລະພາບີ ຍຳປີກພາບີຄັກ. ໂຄກ່ອນເນາະ ໂຄສຸກແລ້ວໄປລາບພີ່ນ້ອງ. ບໍ່ແລ ມີລົດໄຖເດີເວົ້າ. ຄົນນີ້ລະຫາມ ເຊື້ອລາງ ຄົນຫາມ ຫ້າຫົກຄົນນີ້ລະຫາມ. ໂອ້ ມາສຳຫຼວດງານບໍ່ນີ້? ສີ່ຄົນກໍສີ່ແຈ ແລ້ວກໍຢາແຫຼະ ສີ່ຄົນສີ່ເສົາ. ໂອ້ ຫົກຄານເລີຍ. ກິນໃຈບໍ່? ສີ່ຄານ ຢາກໄດ້ຈັງຫວະ ໄດ້ບໍ່ສີ່. ໂອ້ ເຂົ້າໂຄອັນນັ້ນເນາະ. ມະເກາະບິນເສຍແລ້ວບໍ່? ກຽມລາບແລ້ວບາດນີ້. ສະໝົດນີ້ບໍ່? ເອົາເຜັດໆ ຄັກໆ ຢູ່ໄດ໋. ຍອມປົກຈະລົດເນາະ. ເຫັດຕະພັກ ມີຕຳບໍ່ແຈ່ວກິນກັບຕົ້ມນັ້ນເດ? ຕຳ. ເປັນເລີ. ແຊບລະ ເຜັດເນາະ ຈາງບໍ່ເນາະ. ເຈົ້າເກີເຈີ. ມັນໄປເຖິງຫຶງເດ້ນ້ອງ ມັນໄປເຖິງຫຶງເດ້. ເປັນມາ ເປັນມາ ເຮັດແລ້ວເລີຍ. ໂອ້ຍ ຊ່ຳມັນເອົາດອກໄມ້ຍັງຫາຍແຕ່ເກົ່າ ດິນດອກໄມ້ ໄປເລ່ນກັນນີ້ມາເຮີນບ້ານເຮັດໄດ້. ໂອ້ ຂອງກິນກໍພ້ອມແລ້ວບາດນີ້. ນີ້ໄດ້ 13 14 ລ້ານ 15 ລ້ານ ເຕັມກະໂຕ້. ຕົ້ມກະສອງຖ້ວຍ ລາບກະສອງ ແລ້ວກໍມີແຈ່ວຖ້ວຍໜຶ່ງ. ອັນນີ້ຜັກກັບກະ ເອົາມາ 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 ບາດນີ້ ມາລຸຍບາດນີ້. ເອົາກິນ ກິນ ໄດ້ ໄດ້ ມາໄດ້ ເອົາກິນ ເອົາໄດ້. ຢູ່ເດີແຈ່ວ ເອົາມາ ເອີ ທາງຜູ້ໃດມາແມ່. ເອົາງ່າຍ ຄຳນະ ໂອ້ ເປັນຫຍັງບໍ່ ເຈີ ໂອ້ ເຈີ ເຕັງຫາງລາວເຂົາ ໃນກະຕຸກຄຳໂຍເນາະ. ໂອ້ ປາຫາງຍັງກະຕຸກກ່ອນແຫຼະ ເຕັງຫາງ ກະຕຸກຄຳໂຍ ໄດ້ຫຼາຍຄຳກ່ອນໃຄຢູ່ເນາະ. ເບິ່ງແມ່ລະຈະເລັກຈະເຮົາຢູ່ແກ້ວນັ້ນ ຕາສະຫຼາດຢູ່ ໜ້າມັນ ກິນນຳມັນໝົດເນາະ. ເຮົາລະເຮົາ ລອງກິນນະ ລອງກິນນະ ລອງເທື່ອ ເຈົ້າແມ່ນ ເຮົາກິນ ເຮົາບໍ່ກິນ. ຈາງມັນເຄັມຖືກ ນີ້ ຄືແຊບແບບນີ້ ຈາງເຄັມບໍ່ຈັກ ແຊບຢ່າງດຽວ. ເຮັດໜ້ອຍບໍ່ຈັກແຊບ ເຮັດໜ້ອຍນີ້ໝົດແຊບ ເຮັດຫຼາຍກໍໝົດກໍແຊບ ຄັນຍັງຫຼາຍຢູ່ນັ້ນບໍ່ແຊບລະ. ຕຳລາວລາວ ງານນະ ຄືຫຼາຍເນາະ ຈັບໜຶ່ງ ຈັບໜຶ່ງ ຕັກໜຶ່ງ ໄປງານສອງ ກິນໝົດນີ້ມັນມີແຊບແລ້ວ. ໝັ້ນໃຈເດ້ ຊິມມັນກ່ອນແລ້ວ ນ້ອຍໆກ່ອນແລ້ວ ແຊບງ່າຍຫຼາຍແນ່. ຕັກເທົ່າໃດນ້ອງເອີຍ ຕັກບໍ່ຮັບໄດ້ຫຼາຍ. ເອົາພຸ້ນ ເອົາລະ ກິນມັນກ່ອນແລ້ວ ເລີຍຢູ່ເຕັມຖ້ວຍ ແຊບທຸກຄົນໄດ້ນີ້ ເອົາຫຼາຍ ເອົາຫຼາຍບໍ່ເດ້ ກິນໝົດ. ຖ້າໄປຕົວໝູ່ຫ່ານນັ້ນ ມາຈອງຖ້ວຍໂລດດຽວ ໂອ້ ແຊບເລີຍອະ ແຊບເລີຍກໍເຮັດກະປຸ້ນມື້ນັ້ນນະ. ອັນ ຢູ່ຈະ ເຮົານະໄປງານດອງໄງນະ ໄປນະ ໄປນີ້ຈະບໍ່ກິນ ເຂົາຈະມາແລ້ວກໍກິນກະປຸ້ນມາເລີຍ. ຄຳສອນນີ້ ໄປແລ້ວ ໄປຈະມື້ໂນນມາ ຄຸນຄືໂທຢູ່ກ່ອນມື້ ໄດ້ອີ່ມຢູ່ນະ. ເອົາເລີຍ ເອົາ ກໍຖືວ່າກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ. ເອົາການຂອງງານຕໍ່ບາດນີ້ ເພາະວ່າວຽກຍັງບໍ່ທັນແລ້ວຢູ່ນີ້ນະ ນີ້. ໄປບໍ່ ໄປບໍ່ ນ້ອຍ ມັນຄືຈັ່ງໄດບໍ່ ຈຸຕົວນີ້ລະ ຈຸເທິງຢູ່ບໍ່ ອ່ອນເລີຍ. ໄມ້ລະ ອ່ອນກໍໄມ້ ນີ້ບໍ່ ຈະອ່ອນກໍໄມ້ກະ ກະລິກເພ ແປງກະລິກອີກນີ້ກໍໄດ້ ຈັກໄດ້ຍົກຈະເບິ່ງມື້ນີ້ແມ່ນຄຳກ່ອນກໍບໍ່ຈັກ. ໂອ້ຍ ຍາກເລີຍ ຄຳກະ ຄຳອື່ນ ມື້ຕັ້ງໄມ້ແຕ່ເຊົ້າ ມັນມາຄົບເລີຍເດ້ ມັນກິ້ງມາເນາະ ດຶງມາ ມັນກິ້ງມາເລີຍ ເຮົາເດີນແລ້ວມັນອັດ ແລ່ນທາງ ມີທາງໜຶ່ງແລ່ນໄປ ເຮົາເອົາຕົວ ກິກກໍແປງຍັງບໍ່ທັນໄດ້ຢູ່. ແປງກະລິກ ແປງໄດ້ແລ້ວ ເພິ່ນແປງລະເບິ່ງຫັ້ນ ກະລິກຕົວເກົ່າ ຂຶ້ນຈະຂຶ້ນຢູ່ນະ ມັນຕິດໜັກແລ້ວມັນບໍ່ຂຶ້ນນັ້ນ. ດຽວນີ້ ເຊື່ອໄດ້ເດີ ຄຸມໄວ້ເນາະ. ຮູ້ຈັກສາເຫດມັນລະ ຄຸມໄວ້ ກອບຄືນ ໄດ້ຜ່ານກ່ອນເນາະ ໄດ້ຜ່າກ່ອນເລີຍ ໄດ້ຄອບກ່ອນເລີຍ. ແປງກະລິກແລ້ວ ແລ້ວກະຕົວຕາເວັນກະເລີ່ມຄ່ຳ ພີ່ນ້ອງເອີຍ. ໂອ້ ປີລະ ຈັດສະຖານທີ່ ຈັດແບບໂຕະຕົວນັ້ນທ່ານີ້ ຕົວນັ້ນ ມື້ອື່ນພຸ້ນລະຍັງໄດ້ຍ້າຍ ມື້ນີ້ມີໄດ້ຍ້າຍຊ້ຳ. ກຽມໄວ້ຮຽບຮ້ອຍນີ້ ໂຕະໄວ້ນີ້ ເຈົ້າຂອງເພິ່ນກະບໍ່ໄດ້ຍ້າຍຊ້ຳມື້ນີ້ ມື້ອື່ນ ບໍ່ໄດ້ຍ້າຍ ມື້ອື່ນໄດ້ ໄດ້ຍ້າຍຢູ່ດອກມື້ອື່ນນະ. ຕຽມແລ້ວລະເນາະ ຕຽມແລ້ວລະເດ້ ອຸປະກອນເຮົາກະກຽມມາລະ. ມັນເລງບໍ່ ຫຼືຊຳເລີບໍ່ຈັກ ເບິ່ງແລ້ວ ນີ້ໄປກິນເດີມກໍກິນອັນນັ້ນກ່ອນ ເຂົາກໍ ສະຫຼຸບແລ້ວກະບໍ່ໄດ້ຍ້າຍຊ້ຳເຫີນກໍໄດ້ ເຫີນນັ້ນໃນພັນປາຊິວກະ ມື້ນີ້ນະ ເອົາຊ້ອນມາຈອດພ້ອມນັ້ນ ຊ້ອນຫັກ ອັນນັ້ນກະສຽມມືຫັກ ອັນນັ້ນກະໄດ້ ອ້າຍມາຈອດ ແສງເພັດມັນຈອດ ນີ້ຈອດແລ້ວລະນີ້ກະເຄາະ. ຈອດຕົວນີ້ມັນຫັກ ສຽມດຳນີ້ນະ ສຽມຕົວນີ້ມັນຫັກ ຊ້ອນນີ້ກໍມັນຫັກໄອ້ນີ້ ຫະໄມ້ຫຼາຍພີ່ນ້ອງເອີຍ ຢູ່ກາງໄຮ່ກໍໄດ້ ນີ້ ຈອດແລ້ວຮຽບຮ້ອຍຕອນນີ້ ຈອດຊ້ອນ ຈອດສຽມແລ້ວ ແລ້ວກະ ໂອ້ ເພິ່ນວ່າມີຂອງແທ້ ເພິ່ນວ່ານະ ມີຂອງແທ້ ດຽວໄປເບິ່ງນຳເດີ ວ່າເປັນຂອງແທ້ນະ. ໂອ້ ມາ ມາ ບໍ່ໄດ້ກິນເຂົ້າ ເຂົ້າໝົດມື້ແລ້ວ ປາດໂທ້ ຫວານນີ້ບໍ່ໄດ້ ຫວານມາແລ້ວກໍນອນໂຮມ ນັ້ນເລີຍ ນັ່ງມ່ວນໆເສ ນ້ຳຫຸ່ນຄືຫຸ່ນມາບໍ່ໄດ້ເລີຍ ຕົ້ມດຽວຄັກກວ່າເລີຍເນາະ ບໍ່ຊູ ຊົ່ວແບບນີ້ເນາະ ໂອ້ ຂອງແທ້ ຂອງແທ້ ມາພີ່ນ້ອງ ມາບັດນີ້ ຄລິບນີ້ຊອມເທີກິນເຂົ້າລະ ຕິດຢູ່ບັດນີ້ ກິນຫຍັງ ທະເລ ທະເລ ເອວກິນນີ້ນະ. ເວັນນີ້ກິນຫົວທາບີ ຖ້າເປັດນີ້ກິນຕົ້ມເຢດນີ້ ຝາ ຕົ້ມຝາເລີຍນະ ແມ່ນອອກມາຝາບໍ່ ຕົ້ມຝາພ້ອມເສງໂລດນະ ເປັນໂຄກ ມາຊ້າບໍ່ທັນກິນໂລດ ໂອ້ ອັນນີ້ດອກ ຂຶ້ນເບິ່ງ ໂອ້ ແມ່ນກິນເຂົ້າແຕ່ມື້ວານນີ້ແລ້ວ ໂອ້ ມື້ນີ້ກິນມັນຍັງໄປຊື່ ຕື່ນເຊົ້າ ດຶງເຂົ້າລົງ. ແລ້ວຊ່າງໄດ້ເມົາ ເມົາກໍຊ່າງ ໂອ້ ບໍ່ໄດ້ ຢູ່ບໍ່ໄດ້. ໂອ້ ໂອ້ ຕອນມັນ ດຽວໂຫໄດ້ວ່າແລ້ວ ເອີ ຈະໂຫແລ້ວເນາະ ໂຕນອນຟັງຢູ່. ແລ້ວກໍໜາວ ໜາວ ໜາວ ໜາວບໍ່? ບໍ່ ເພາະໜາວກໍມີໜາວ ເຂົາຈະວ່າ ໂອ້ຍ ຊິໜາວ ມັນເຫີຍ ໄດ້ວ່າ ຊ່ວງນີ້ຊິໜາວແລ້ວ ຊ່ວງນີ້ຊິໜາວ. ກໍສັງເກດຄືນນີ້ 2 ໂມງ ມິດຈັດ ເອີ ດີແລ້ວລະ ມາ 2 ໂມງ ເບິ່ງໂມງ 2 ໂມງ ບາງຄົນມິດຈັດນອນຫຼັບລະ 2 ໂມງບໍ່ 2 ໂມງຄືນມິດນະ ເອີ ມິດ ມິດນະ ບ່າຍໂມງ 2 ໂມງເວລາ ມັນຈະເຫີຍໄປເລີຍນະ ເຫີຍນະ ໂອ້ໂຫ. ທາງຄືດີ ທາງເມົາ ທາງ ໂອ້ຍ ເມົາກ່ອນຈະໄດ້ນອນ ນອນໜັງທຳມະດາເນາະ ເມົາ ນີ້ນອນດີເດີ. ຖືວ່າແຊບເຕີບ ໂອ້ ເບິດເລີຍ. ກິນເຂົ້າຢາແລ້ວກະໄດ້ແຍກຍ້າຍກັນເມືອນະ ເມືອເຮືອນໃຜເຮືອນມັນ ພີ່ນ້ອງເອີຍ. ຂ້ອຍກະຊິໄດ້ກັບແລ້ວ ຂ້ອຍກະໄດ້ ຖືວ່າຄ່ຳແລ້ວ ດຶກແລ້ວ ໄດ້ກັບບ້ານອີກ. ເອົ້າ ຊັ້ນກະຄລິບນີ້ກະຊິປະໄວ້ຊ່ຳນີ້ລະ. ກະຂໍຂອບບຸນຂອບຄຸນທຸກການຕິດຕາມຮັບຊົມ. ໄວ້ພົບພໍ້ກັນຄລິບໜ້າ ພີ່ນ້ອງເອີຍ ມາພໍ້ກັນໃໝ່ມື້ອື່ນພຸ້ນລະ.